ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາໄຖນາເນາະ, ເບິ່ງບັນຍາກາດເປັນແນວໃດແດ່. ມື້ນີ້ບັນຍາກາດດີດີເນາະ, ແດດບໍ່ຄ່ອຍອອກປານໃດ, ຝົນກໍຕົກ, ຕົກກໍຕົກບໍ່ຫຼາຍເນາະ, ຕົກແບບກຳລັງດີຫັ້ນແຫຼະ. ແລ້ວກໍຊິພາມາເຮັດມາແຕ່ງກິນເນາະ, ດຽວມື້ນີ້ນະ ມາແຕ່ງກິນເປັນແມ່ຄົວຢ່າງດຽວ. ເມນູມື້ນີ້ກໍຊິມີກ້ອຍປານິນ, ແກງປາ ແລ້ວກໍຕຳໝາກແຕງເນາະ. ອັນນີ້ຜູ້ຊ່ວຍນ້ອງສາວຫຼ້າມາຊ່ວຍແຕ່ງ. ເພິ່ນເປັນຜູ້ຕຳໝາກແຕງເນາະ, ແຕ່ວ່າເຮົາເປັນເຮັດແກງ. ນີ້ ປານິນກໍໂຕໃຫຍ່ໆ ປະມານ 6 ໂລເນາະ ມື້ນີ້ນະ. ຄົນກໍຈະມີ 10 ປາຍຄົນຫັ້ນ ຊື້ມາ 6 ໂລ. ນີ້ເບິ່ງບັນຍາກາດແມ ຄັກໆ ບັນຍາກາດດີດີເນາະ. ທົ່ງນານີ້ກໍຈະຕິດກັບນ້ຳຫ້ວຍເນາະ, ຕິດກັບພູ ເອີ້ນວ່ານ້ຳບອນ. ມີນ້ຳຕົກຕາດແດ່. ເດັກນ້ອຍນະ ຕອນເດັກນ້ອຍນະໄປຫຼິ້ນຕະຫຼອດ. ດຽວນີ້ເຮົາກໍມາເລີ່ມຊອຍປາກັນເລີຍ. ປາຂອງເຮົາຢາກກໍຊອຍບາງໆ ບໍ່ຕ້ອງຊອຍໜາເນາະ, ຊອຍໜາມັນບໍ່ແຊບນະ, ມັນຈະອອກຄາວເນາະ ປາໂຕນີ້. ເຮົາຊອຍບາງໆ ຊອຍງາມໆ ຈັ່ງນີ້. ແລ້ວກໍຊອຍແລ້ວ ແລ້ວເຮົາກໍຍັງເອົາໄປລ້າງອີກເນາະ, ບໍ່ແມ່ນລ້າງນ້ຳອະ ເອົາໄປລ້າງນ້ຳເນາະ ລືມ. ແລ້ວກໍໃສ່ໝາກນາວ ເອົາໝາກນາວມາຄັ້ນ ບີບໝາກນາວໃສ່ ຄັ້ນໃຫ້ມັນແບບ ໃຫ້ມັນອອກນ້ຳຄາວມັນໝົດໆນະ. ຄັ້ນແລ້ວ ແລ້ວເຮົາກໍມາຊອຍເຄື່ອງ, ເຮົາຈະຊອຍເປັນຜັກທຽມເນາະ ຕົວນີ້ ຊອຍກະທຽມ. ເຄື່ອງປຸງຂອງເຮົາກໍຈະມີຜັກທຽມ, ມີຫອມແດງ, ມີໝາກເຜັດປົ່ນເນາະ, ມີເກືອແປ້ງນົວ ແລ້ວກໍມີຫົວສີໄຄ ແລ້ວກໍມີເຂົ້າຂົ້ວເນາະ. ກໍຈະມີສ່ຳນີ້ແຫຼະ ບໍ່ຫຼາຍ ງ່າຍໆ. ນີ້ ຜູ້ຊ່ວຍຜູ້ທີສອງກໍແມ່ນນ້ອງຊາຍສຸດຫຼໍ່ ມາຄົນໃຫ້ ເບິ່ງເປັນຕາແຊບບໍ່? ແຕ່ກໍແຊບຢູ່ໃດ໋ ເບິ່ງໜ້າຕາບໍ່ງາມ ແຕ່ກໍແຊບຢູ່ໃດ໋ເດ້. ດຽວນີ້ກໍຮອດເວລາກິນເຂົ້າແລ້ວເນາະ ພັກກິນເຂົ້າແລ້ວ. ອີ່ພໍ່ກໍເປັນຜູ້ຈັບຈອກຕະຫຼອດຫັ້ນແຫຼະ ເງັນແຕ່ລາວຕະຫຼອດ. ແຕ່ກໍແນ່ນອນເນາະ ເພາະເຮົາເປັນເຈົ້າເຮືອນເດ້ ເຮົາກໍຕ້ອງເງັນເຫຼົ້າເບຍໃຫ້ກັບຜູ້ທີ່ມາຊ່ວຍເຮົາ. ກິນເຂົ້າແລ້ວກໍມາພັກກິນສົ້ມເນາະ ກິນສົ້ມໝາກມ່ວງ ສົ້ມໝາກຕອງ. ຄົນໄທເອີ້ນວ່າກະທ້ອນ ແມ່ນເນາະ ຄົນໄທເຂົາເອີ້ນວ່າກະທ້ອນ ໝາກກະທ້ອນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍມາໄຖນາຕໍ່ເນາະ. ນານີ້ນະ ໄຖກະລຳບາກໜ້ອຍໜຶ່ງເນາະ ເພາະວ່າຝົນມັນຕົກແດ່ ດິນມັນອ່ອນ ແລ້ວກໍຄົນຈີນເຂົາເຂົ້າມາເຊົ່ານານີ້ ເຮັດສວນໝາກໂມ ສວນແຕງໂມຫັ້ນນະ. ເຂົາເອົາລົດຟອດມາໄຖນະ ມັນຈະມີບ່ອນເລິກເດ້ ມີບ່ອນຕື້ນເດ້ ບາງທີລົດກໍຕິດ ໄຖລຳບາກຫັ້ນນະ ຕ້ອງມີປະມານສອງຄົນນີ້ແຫຼະ ຊ່ວຍກັນຍົກເນາະ. ຕໍ່ໄປຊິພາມາເບິ່ງເຂົ້າກ້າເດີ. ອັນນີ້ເຮົາສັກປະມານອາທິດໜຶ່ງ ຫຼື 7-8 ມື້ນີ້ ຝົນຈຶ່ງຕົກເນາະ ເພາະວ່າແດດມັນຮ້ອນໆ ແລ້ວກໍມັນອອກກໍຍັງບໍ່ໝົດ ອອກໄດ້ເຄິ່ງໜຶ່ງຊື່ໆ. ຕໍ່ໄປຂໍຈົບຄລິບພຽງເທົ່ານີ້ເດີ. ຝາກທຸກຄົນກົດໄລກົດແຊເປັນກຳລັງໃຈໃຫ້ແດ່.